ເຂົາມາດັງໄຟເຮັດກິນຢູ່ນີ້ ສອງແມ່ລູກເຂົານະ. ຄົນຜູ້ອື່ນເຂົາຊິບໍ່ເຮັດແບບນີ້. ເອີ ລາວສານບໍ່? ລາວຊິເຮັດແບບນີ້. ເບິ່ງດູ ເລື່ອງຢູ່ ເຂົາຫຼາມເຂົ້າກິນ. ຂ້ອຍວ່າແລ້ວ ຕ້ອງເສັ້ນນີ້ໂລດແຫຼະ ເດ້. ກາບທັກທາຍສະບາຍດີ ແລະ ສະຫວັດດີທຸກທ່ານ ຍິນດີຕ້ອນຮັບສູ່ຊ່ອງບ່າວທຳບັນນາຄືເກົ່າທຸກຄົນເລີຍ. ສະບາຍດີຍາມເຊົ້າໆທຸກຄົນ ຕື່ນເຊົ້າມາມື້ນີ້ກໍອາກາດກໍແດດຮ້ອນຄືເກົ່າທຸກຄົນເລີຍ. ມື້ນີ້ບ່າວທຳເອງກໍບໍ່ໄດ້ຂຶ້ນປ່າຂຶ້ນດົງເນາະມື້ນີ້ເດ້ ແຕ່ມື້ນີ້ວ່າບໍ່ໄດ້ຂຶ້ນກໍຊິໄດ້ຂຶ້ນຢູ່ທຸກຄົນເນາະ ແຕ່ມື້ນີ້ເປັນມື້ມີພາລະກິດທຸກຄົນເລີຍ ໄປຕາມຫາຄົນຫາຍທຸກຄົນນະ ຄົນແບບວ່າແມ່ລາວນະສະຕິບໍ່ດີປານໃດທຸກຄົນເລີຍ ແລ້ວກໍພາລູກທີ່ຍັງນ້ອຍໆທຸກຄົນນະ ລູກທີ່ຍັງນ້ອຍໆນະ ອາຍຸປະມານ 7-8 ປີແຫຼະ ຂຶ້ນປ່າ ເຂົ້າປ່າເຂົ້າດົງ ຂຶ້ນພູຂຶ້ນຫຍັງທຸກຄົນເລີຍ ແລ້ວກໍບໍ່ຮູ້ຈັກວ່າຢູ່ໃສ. ມີທາງບ່າວມົນຊໍເພິ່ນໄປຕາມຫາສອງສາມມື້ແລ້ວຍັງບໍ່ເຈີທຸກຄົນເລີຍ. ບ່າວທຳເອງກໍເລີຍອາສາໄປຊ່ອຍເຫຼືອ ໄປຕາມຫາເພິ່ນ ຊ່ອຍເພິ່ນທຸກຄົນເລີຍ ຢູ່ແຕ່ພູພຸ້ນແຫຼະ ວ່າເພິ່ນຊິຢູ່ຈັ່ງໃດກິນຈັ່ງໃດທຸກຄົນເລີຍ. ອີ່ດູແຮງກໍອີ່ດູຜູ້ນ້ອຍໆທຸກຄົນເລີຍ ວ່າແມ່ສະຕິບໍ່ສົມປະກອບປານໃດແຫຼະ ຢ້ານລູກລາວຫັ້ນນະ ຢ້ານຊິບໍ່ໄດ້ມີຢູ່ມີກິນ ເຮັດຢູ່ເຮັດກິນຫັ້ນນະ ເຂົ້ານ້ຳຊ້ຳປາ ຈັກຊິຢູ່ໃດກິນໃດ ຢູ່ໃນປ່າທຸກຄົນເລີຍ ພຽງລຳພັງກັບແມ່ລູກທຸກຄົນເລີຍ ສອງຄົນນະ ກໍເລີຍຊິໄປຕາມເບິ່ງວ່າໄປຢູ່ໃສແດ່ ແລ້ວເພິ່ນໄປລີ້ໄປພັກທາງໃດທຸກຄົນເລີຍ. ເອົ້າ ເຂົ້າມາແລ້ວກໍຝາກກົດໄລກົດແຊກົດຕິດຕາມເປັນກຳລັງໃຈຊ່ອງບ່າວທຳແດ່ເດີທຸກຄົນເລີຍ. ຊື່ກໍຊື່ຂອງເພິ່ນກໍທ້າວໜູນາຫັ້ນນະທຸກຄົນເລີຍ ຂອງທ້າວໜູນາຫັ້ນລະ ຊື່ເພິ່ນນະ. ກໍເລີຍຊິໄປຕາມຫານີ້ ຫົກມື້ແລ້ວທີ່ຫາຍໄປທຸກຄົນເລີຍ ຕາມຫາບໍ່ເຈີນະ ຈັກຊິໄດ້ກິນເຂົ້າອີ່ມເຂົ້າບໍ່ອີ່ມກໍຍັງບໍ່ຈັກເລີຍທຸກຄົນເລີຍ. ຈັ່ງໃດກໍໄປລຸ້ນເບິ່ງນຳກັນອີກເທື່ອໜຶ່ງທຸກຄົນເລີຍ ວ່າຊິພົບຊິພໍ້ບໍ່. ເລື່ອງລາຍລະອຽດຈັ່ງໃດກໍຈັກໜ່ອຍຊິຖ້າຖາມອັນບ່າວມົນຊໍເພິ່ນ ຈັ່ງໃດເພິ່ນນຳມານຳຫຼັງທຸກຄົນເລີຍ. ອັນນີ້ບ່າວທຳເອງມາຖ້າເພິ່ນຢູ່ນອກບ້ານທຸກຄົນເລີຍ ແລ້ວຈັ່ງພາກັນໄປນຳເບິ່ງອີກເທື່ອໜຶ່ງທຸກຄົນເລີຍ. ຖ້າມັນມາກ່ອນ ຈັ່ງຄ່ອຍຖາມເບິ່ງເລື່ອງລາວມັນເປັນຈັ່ງໃດມາຈັ່ງໃດທຸກຄົນເລີຍ. ຂົວຂ້າມຫ້ວຍກູ້ນີ້ກະ ຂົວຂ້າມຫ້ວຍກູ້ ຖ້າທາງທີມງານເພິ່ນ ຈັກໜ່ອຍເພິ່ນນຳມານຳຫຼັງ ເພິ່ນຄາອັນເຄັ່ງໂສ້ລົດຢູ່. ຂົວນີ້ກະສ້າງຂຶ້ນໄດ້ຫຼາຍປີແລ້ວທຸກຄົນເລີຍ ຂົວນີ້ນະ ຫົວຂ່າວຈັ່ງວ່າໄດ້ລະ 30-40 ປີແລ້ວ ຂົວນີ້ ຄັນໄດ້ປະມານນີ້ແຫຼະ ວ່າດົນແລ້ວ ວ່າຕັ້ງແຕ່ບ່າວທຳມາຢູ່ປະມານ 10 ປາຍປີ ມາຢູ່ບ້ານນີ້ນະ ກະເຫັນໂລດຂົວນີ້ ແຕ່ເພິ່ນກະສ້າງກວ່າຫັ້ນອີກ ເພິ່ນເວົ້ານະ. ເປັນຫ້ວຍກູ້ ຫ້ວຍຂະໜາດໃຫຍ່ພຸ້ນເດ້. ແຕ່ເພິ່ນມາຮອດຈັ່ງຄ່ອຍພາກັນອອກເດີນທາງຫັ້ນນະ. ຈັກແປງລົດແລ້ວຫຼືບໍ່ແລ້ວຍັງບໍ່ຈັກເທື່ອ. ເພິ່ນບອກໃຫ້ອອກມາກ່ອນ ເຮົາມາຖ້າຢູ່ຂົວພີ້ແຫຼະ ເພິ່ນວ່າ ມາລັດກັນຢູ່ຂົວນີ້ ກໍເລີຍມາຖ້າຢູ່ຂົວນີ້. ມາຮອດພໍດີ ມາຮອດພໍດີ. ສະບາຍດີ ສະບາຍດີ. ສະບາຍດີ. ອັນນີ້ກໍຈະໄດ້ອອກເດີນທາງໄປນຳເພິ່ນນີ້ແຫຼະ. ເປັນຈັ່ງໃດເຫດການຂອງມັນນະ? ເລື່ອງຂອງມັນກໍລາວເຄີຍໄປ. ໂອ້ ລາວເຄີຍໄປແບບນັ້ນ ແຕ່ວ່າໄປຫາງົວຫານີ້ນະ ຜິດປົກກະຕິນະ ໄດ້ຫົກມື້ນີ້ແຫຼະ. ປາ ຫົກມື້ແລ້ວ ຕັ້ງແຕ່ວັນທີ 22 ມື້ນີ້ກໍວັນທີ 28 ແລ້ວ. ພັດແມ່ພັດບໍ່ອັນນັ້ນປານໃດແດ່ ປານໃດເນາະ? ບໍ່ໄດ້ປານນັ້ນປານໃດແລ້ວ ຕັ້ງບ້າລີນີ້. ຕັ້ງບ້າເລີຍ. ແມ່ເປັນ ລູກປະມານຈັກປີລູກນະ? ລູກນະ 6 ປີ. ໂອ້ໂຫ ແຕ່ວ່າ ຖືວ່າຄົນມັນນ້ອຍ. 6 ປີ ຄົນນ້ອຍໆເນາະ. ແມ່ນ ຄົນນ້ອຍໆ ຄັນແມ່ນວ່າລູກເຮົາເຈົ້າຂ້ອຍນະ ປະມານ 4 ປີ. 4 ປີເນາະ ຄົນນ້ອຍເນາະ. ຄົນນະອາຍຸ 6 ປີແລ້ວ ແຕ່ວ່າຄັນແມ່ນລູກເຮົາຜູ້ອັນສົມບູນນີ້ 4 ປີກໍສ່ຳແລ້ວ. ໂອ້ ເຮັດຢູ່ເຮັດກິນນີ້ບໍ່ປານໃດບໍ່ເນາະ? ບໍ່ປານໃດເລີຍ ບໍ່ປານໃດເນາະ. ອັນນີ້ລະທີ່ໜ້າເປັນຫ່ວງຄົນເລີຍ. ຫົກມື້ແລ້ວ ຈັກຊິກິນຢູ່ຈັ່ງໃດກໍຍັງບໍ່ຈັກ. ຄັນຢູ່ເຮືອນຍັງໜຶ້ງເຂົ້າບໍ່ສຸກແລ້ວ ຫັ້ນນາ. ຄັນຢູ່ເຮືອນຍັງໜຶ້ງເຂົ້າກິນບໍ່ສຸກ. ສົມມຸດໜຶ້ງຕັ້ງແຕ່ເຊົ້ານີ້ ຕັ້ງແຕ່ 6 ໂມງເຊົ້ານີ້ 11 ໂມງຍັງບໍ່ສຸກນັ້ນນະ ຄື ປາໂທ້ ຢູ່ຄລິບເຮົານະ ເຮົາເຫັນໂລດ ຢູ່ ໂອ້ ຊ່ອງມົນຊໍສຽງຜູ້ໄທ. ຊ່ອງເພິ່ນກໍຊ່ອງມົນຊໍສຽງຜູ້ໄທທຸກຄົນເດ້. ແມ່ນ ມົນຊໍ ຕິດຕາມຮັບຊົມນຳກັນທຸກຄົນເດ້. ເຫັນໂລດ ໜຶ້ງເຂົ້າແຕ່ເຊົ້າ ຈົນ 11 ໂມງຍັງບໍ່ສຸກ. ຍັງບໍ່ສຸກເນາະ. ເທົ່າເຮົາໄປຮອດແລ້ວກໍໜຶ້ງໃຫ້ກິນ ຈັ່ງໄດ້ກິນ. ໄປ ຈັ່ງໃດພາກັນອອກເດີນທາງກັນເລີຍທຸກຄົນເດ້. ແມ່ນ ທີນີ້ກໍ ເຮົາກໍຊິຂຶ້ນພູພຸ້ນເລີຍ ພຸ້ນແຫຼະ ຂຶ້ນພູເລີຍ. ມີອັນທາງອັນທີມງານຜູ້ເພິ່ນໄປຊອກແດ່ກໍມີແລ້ວບໍ່? ຈັ່ງວ່າມື້ນີ້ ວານນີ້ເຮົາກໍໄປໝົດມື້. ວານນີ້ກໍໄປເນາະ ເຮົາບໍ່ໄດ້ເອົາເຈເຊີເດ້. ສອງສາມມື້ນະ ແບບວ່າຄົນບໍ່ອັນນັ້ນປານໃດເນາະ. ແມ່ນ ແລະເພິ່ນບໍ່ ມື້ກີ້ນີ້ກໍເຮົາຊວນລຸລາວກໍບໍ່ໄປນຳ ຫັ້ນເນາະ. ເຮົາກໍຊວນແລ້ວລຸລາວນັ້ນບໍ່ໄປ ວ່າຢ່າໄປຫາຕະມັນ ຢ່າໄປຫາຕົ້ນມັນ. ນັ້ນລະ ເອົ້າ ມີແຕ່ເຮົາພາກັນໄປຕິດຕາມເບິ່ງວ່າຊິເປັນຈັ່ງໃດເນາະ. ແມ່ນ ວ່າເພິ່ນຈະໄປຢູ່ຈັ່ງໃດກິນຈັ່ງໃດທຸກຄົນເອີຍ. ໄປເດີນທາງນຳກັນທຸກຄົນເອີຍ. ຕອນນີ້ເຮົາກໍໄດ້ເດີນທາງມາຮອດບ້ານຕົ້ນເຜິ້ງທຸກຄົນເອີຍ ມາຮອດເຮືອນທີ່ເພິ່ນພັກພາອາໄສເພິ່ນຢູ່ທຸກຄົນເອີຍນະ. ອັນນີ້ກໍເປັນເຮືອນທີ່ເພິ່ນຢູ່ ສອງແມ່ລູກເພິ່ນຢູ່ທຸກຄົນ ສອງແມ່ລູກເພິ່ນຢູ່. ອັນເຮືອນນີ້ກໍທາງອັນທີມງານທາງບ່າວມົນຊໍເພິ່ນມາແປງໃຫ້ແດ່ຈັກເລັກໜ້ອຍເດ້ ມາມຸງໃຫ້ຈັ່ງໄດ້ສ່ຳນີ້ນະທຸກຄົນເອີຍນະ. ແຕ່ເພິ່ນໄປກໍດົນແລ້ວ ຫົກມື້ ຕັ້ງແຕ່ແລ້ວບຸນ. ຕອນນີ້ກໍໃຄແດ່ມີທາງອັນພໍ່ບ້ານ ພໍ່ບ້ານເພິ່ນປະກາດໃຫ້ຊາວບ້ານອອກໄປຕາມຫາຊ່ອຍນີ້ ເພິ່ນພາກັນອອກໄປແຕ່ເຊົ້ານີ້ພຸ້ນແຫຼະ. ແຕ່ທາງບ່າວຖຳເອງກຳລັງນຳອອກໄປນຳຫຼັງທຸກຄົນເອີຍ. ກໍຊິປະມານນີ້ ເຮືອນເພິ່ນຢູ່ເນາະ ຫຼືວ່າຈະເປັນແຜງໂຊລາເຊວໄຟຟ້າໃຊ້ນະ ມີທາງ FC ຫຼືທາງຜູ້ໃຫຍ່ໃຈດີເພິ່ນຝາກມາຊ່ວຍເຫຼືອນຳທຸກຄົນເອີຍ ກັບນ້ຳໃຊ້ນ້ຳບາດານຄືກັນນີ້. ອັນນີ້ກໍທາງ FC ທາງຜູ້ໃຫຍ່ໃຈດີເພິ່ນຝາກມາຊ່ວຍເຫຼືອ ທາງບ່າວມົນຊໍເພິ່ນມາເຮັດໃຫ້. ມີແຕ່ເຮົາຈະນຳຫຼັງເນາະ ນຳໄປສົມທົບຕາມຫຼັງເນາະ ເຮົານະ. ເຮົາເຈົ້າກໍຕົວໄປແລ້ວໄດ້ ຄັບ ລູກຊາຍເພິ່ນຄົນນີ້ກະ ລູກຊາຍເພິ່ນຫາກເອົາມາໃຫ້ເພິ່ນກະ ລົດໄຖເຂົາອອກກ່ອນແລ້ວລະວະ. ເຂົາໄປແລ້ວລະ. ເຂົາໄປແລ້ວ ເຂົາໄປເບິດແລ້ວໃດ໋. ໂອ້ ມີທັນຕື່ນ ຕື່ນບໍ່ທັນເຂົາ ໄທບ້ານເຂົາໄປເບິດແລ້ວໃດ໋. ໄປນຳແຕ່ເຮົາບໍ່ຊັ້ນນີ້ນະ ໄປກໍເຕັມເຄິ່ງ ໄປນຳຫຼັງເຂົາ ບໍ່ປານນະ. ເຮົາໄປໂຊນແລ້ວມັນຄາຕະມັນວ່າ ມັນວ່າ ຄາໄປຕະມັນ ຄາໄປກົ້ນມັນ. ເຮັດໄຮ່ຢູ່ພຸ້ນເດ້. ມົງເລີວ່າ ມົງເຮົາໄປວານນີ້ບໍ່? ແຕ່ວ່າມີທາງແຍກລົງອັນນີ້. ເຈົ້າໄປຂຶ້ນທາງພີ້ແຫຼະ. ມີທາງຊາວບ້ານເພິ່ນໄປຫາຢູ່ຫາກິນພຸ້ນເດ້ ແລະເພິ່ນໄປພົບແລ້ວດຽວນີ້ນະ. ໄປເລີຍ ເຂົ້າໄປເລີຍ ເຮົາກໍ ທາງຊາວບ້ານເພິ່ນໄປຫາຢູ່ຫາກິນ ເພິ່ນລະໄປເຫັນຢູ່ພູພຸ້ນແຫຼະ. ມີຄົນເຫັນເບາະແສແລ້ວເນາະ. ໄປດີໆໆ ມີເບາະແສດຽວນີ້ກໍຖືວ່າໂອເຄລະ ເຮົານຳໄປບັດນີ້ ແຕ່ເຮົາຊິນຳໄປຈະຖືກໝ່ອງເບາະແສເພິ່ນຢູ່ບໍ່ເທົ່ານັ້ນແຫຼະ. ຈັ່ງໃດກະ ຝາກທາງ FC ເພິ່ນໄປລຸ້ນນຳກັນທຸກຄົນເດີ ໄປເປັນກຳລັງໃຈນຳກັນວ່າຊິພົບຢູ່ພໍ້ເພິ່ນບໍ່. ລຸຍຕໍ່ທຸກຄົນເດີ ຈັ່ງໃດຂໍໃຫ້ພົບໃຫ້ພໍ້ໃຫ້ເຫັນທຸກຄົນເດີ ຫົກມື້ແລ້ວ ຢ້ານໜູນາແລ້ວຊິບໍ່ໄດ້ກິນເຂົ້າກິນນ້ຳນະ ຈັກເພິ່ນຈະເອົາເຂົ້ານ້ຳໄປນຳ ຍັງບໍ່ຈັກເທື່ອກໍວ່ານີ້. ໄປ ມີແຕ່ໄປ ໄປລະ ໄປເບິ່ງເຂົາຊິພົບຊິພໍ້ບໍ່ ເຮົາຍັງບໍ່ຈັກເທື່ອ ແລ້ວຈະຄ່ອຍວ່າກັນທີຫຼັງ. ຕອນນີ້ເຮົາພາກັນເດີນທາງມາຮອດດ່ານທຸກຄົນເດີ ນີ້ເປັນດ່ານ ຈັກດ່ານຫຍັງບໍ່ຈັກເທື່ອເດີ ດ່ານຫຍັງເກາະ ດ່ານອີ່ຫຼິວ. ດ່ານອີ່ຫຼິວນີ້ ດ່ານນາງຫຼິວຊະ ບໍ່ສຸພາບ. ບໍ່ສຸພາບ. ດ່ານນາງຫຼິວທຸກຄົນເດີ ດ່ານນີ້ເດີ່ນໃຫຍ່ເນາະ ດ່ານໃຫຍ່ ໄກໆບໍ່ ຫົນທາງເຮົາຊິໄປພຸ້ນນະ? ໂອ້ ຍັງໄກເດ້ ຍັງໄກເນາະ ສ່ຳແຕ່ນີ້ເມືອບ້ານ. ໂອ້ ຄືບໍ່ໄກ ຄັນສ່ຳນີ້ບ້ານຍັງບໍ່ໄກປານໃດ ທຳມະດາຢູ່ ບໍ່ໄກ ຄັນສ່ຳນີ້ມາບ້ານ. ສ່ຳແຕ່ນີ້ມາບ້ານຮອດ ຮອດ 8 ຫຼັກ. ບໍ່ຮອດ ບໍ່ຮອດ 8 ຫຼັກນະ ໝ່ອງທີ່ວ່າມີອັນຊາວບ້ານເພິ່ນເຫັນໄວ້ຫັ້ນນະ. ໄກ ກາຍດ່ານພີບ້າໄປອີກ ກວ່າແລ້ວເນາະ. ກາຍດ່ານພີບ້າໄປອີກເນາະ ກວ່າເມືອບ້ານ. ກວ່າເມືອບ້ານແລ້ວຊັ້ນ ກໍໄດ້ຄ່ອຍພາເດີນທາງຕໍ່ທຸກຄົນເດີ ຖືວ່າຍັງໄກເຕີບ ອັນນີ້ຍັງບໍ່ໄດ້ຮອດເຄິ່ງເທື່ອ ຊິພາກັນເດີນທາງຕໍ່. ເດີນທາງມາຮອດດ່ານຜີເສື້ອທຸກຄົນເດີ ດ່ານຜີບ້ານະ ຜີເສື້ອນີ້ ບາງຢ່າງນີ້ດ່ານນາງຫຼິວ. ໂອ້ ຫົນທາງກໍຖືວ່າລຳບາກຂະໜາດນັ້ນເດ້ ອຸກະລຸກ. ຕອນນີ້ເຮົາເດີນທາງມາຮອດອັນ ເຫັນບໍ່ ຖ້ຳພະ ຖ້ຳພໍ່ລືສີພຸ້ນເດ້. ເຄີຍມາເທື່ອໜຶ່ງແລ້ວ ແຕ່ດົນແລ້ວ ຈົນຢາກລືມແລ້ວ ຈົນບໍ່ຮູ້ຈື່ທາງມາ. ຖ້ຳພໍ່ລືສີ ຢູ່ໄກພຸ້ນນີ້ ຊູມເບິ່ງນະ ຖ້ຳພໍ່ລືສີ ນັ່ງຂະເໝົາຢູ່. ຫ້ວຍນີ້ມີປະຫວັດສາດເດ້ ຫ້ວຍນີ້ໄດ໋. ເປັນ ນຢ້ານເວີຍ. ມາແຕ່ເກົ່າວ່າລົງໄປກິນນ້ຳຜູ້ດຽວເດ້ກ້າ ເຂົາວ່າ ເພາະມັນເຄີຍມີອັນ ວ່າງ່າຍພະຍານາກ ແຕ່ເກົ່າຢູ່ນີ້ນະ ເຄີຍມີ ເຂົາເຄີຍເຫັນພະຍານາກຢູ່ນີ້ ແຕ່ເກົ່ານະ. ນີ້ເຂົາເຮັດທາງຂ້າມນີ້ ອັນນີ້ແຫຼະທີ່ເຫດຜົນທີ່ເຂົາມາເຮັດຖ້ຳພະຢູ່ນີ້ນະ. ຈັກແມ່ນບໍ່ແມ່ນດອກ ຄິດວ່ານະ. ມີຮູເດ້ເນາະ ເຂົາມີຮູເນາະ ມີຮູອັນພະຍານາກແຕ່ເກົ່າຢູ່ແຖວນີ້ນະ ແມ່ນລະວະ? ຕອນນັ້ນມາເທື່ອໜຶ່ງດອກ ເພິ່ນເວົ້າສູ່ຟັງ ຈັກຢູ່ແຖວໃດບຸກແຫຼະ ມີຮູ. ເຂົາກໍລົງຂາຍມັນ. ເຂົາແວ່ເຂົາເຫີບໍ່? ເຂົາກໍລົງຂາຍມັນ ເຂົາກໍເຫີ ເຂົາແວ່ຕົວເຮົາໄປວຽກນຳ. ແມ່ນ ແວ່ໂທຫາເຮົາມື້ຄືນນີ້. ຊາວບ້ານເພິ່ນນັ້ນມາຂາຍມັນໂພດເລີຍ ແລ້ວພໍ້ຢູ່ຄີມທາງລະ ຊາວບ້ານເພິ່ນປັນເຂົ້າໃຫ້ກິນ ແລ້ວໄປຕໍ່ອີກໂພດເລີຍ. ມາກິນເຂົ້າເຮືອນບໍ່ພີ່ນ້ອງ ແລ້ວກໍໄປ ແລ້ວພວກເຮີ ນີ້ ອັນນີ້ເປັນອ້າຍຂອງໜູນານີ້ເນາະ. ອ້າຍຜູ້ກົກຫຼືບໍ່ແນວໃດ? ຜູ້ກົກ ຜູ້ກົກເລີຍນີ້ນະ. ເອົາລົງເສຍຫອຍນີ້ ໂຕມັນມາ. ໄປ ເດີນທາງຕໍ່ທຸກຄົນ. ຈະໄປພົບພໍ້ເຂົາທີ່ອັນຊາວບ້ານເພິ່ນອອກຕາມຫາກ່ອນຫັ້ນແຫຼະ ເພາະເພິ່ນເອົາລົດໄຖຂຶ້ນ ຖືວ່າຫຼາຍຄົນເນາະ ມີແລ້ວປະມານສີ່ຫ້າຄົນ 10 ຄົນ ບໍ່ຈັກ ເຂົາບໍ່ກົວທົນ ຫຼາຍຄົນເດ້ເນາະ ຂຶ້ນມາມັນເນາະ. ບໍ່ຫຼາຍເນາະ. ບໍ່ຫຼາຍບໍ່? ໄປ ລຸຍກັນເລີຍເຮົາກະ. ລົດເຮົາມັນບໍ່ແຮງ ມັນເປັນລົດມັນບໍ່ແຮງ. ຕອນນີ້ເຮົາກໍໄດ້ເດີນທາງມາຮອດດົງເປັນທີ່ຮຽບຮ້ອຍທຸກຄົນເລີຍ. ເປັນທີ່ພັກຂອງນາຍພານເພິ່ນມາຫາຢູ່ຫາກິນແຕ່ເກົ່າທຸກຄົນ ໝ່ອງນີ້ນະ ໝ່ອງທີ່ພັກຂອງນາຍພານເພິ່ນມາຫາຢູ່ຫາກິນ. ພາຮອດກໍສຽງໄກ່ຂັນ ຖືວ່າຫຼາຍທຸກຄົນເລີຍ. ເຂດນີ້ບໍ່ໄດ້ເຄີຍມາຈັກເທື່ອ ມາເທື່ອໜຶ່ງກໍບໍ່ມາຮອດພີ້ ຢູ່ພຸ້ນລຸ່ມໆພຸ້ນ. ອັນນີ້ຖືວ່າກາຍເຂດທີ່ເຄີຍມານະ ດົນແລ້ວ ຖືວ່າເກືອບເປັນ 10 ປີຄືນຫຼັງນີ້ ທີ່ເພິ່ນພັກແຕ່ເກົ່າ. ເປັນປ່າໄມ້ເຫ້ຍໄມ້ສອດຫຼາຍຂະໜາດ. ສຽງໄກ່ກໍຫຼາຍ. ຢູ່ໃສທາງທີມງານເຂົາມາຊອກກ່ອນນະ? ເຂົາໄປຊອກໃສເຂົາ? ເຮົາກໍບໍ່ຮູ້. ມານຳກັນເນາະ ມານຳກັນເລີຍ. ງົງຄືກັນເນາະ ເພາະວ່າເພິ່ນມາກ່ອນແລ້ວວ່າເອົາລົດໄຖມາເນາະ. ແມ່ນ ເພິ່ນກໍມາອີ່ຫຼີແລ້ວວະເນາະ. ມາອີ່ຫຼີ. ແຕ່ເຮົາບໍ່ຮູ້ວ່າເພິ່ນຊິໄປຢູ່ທາງໃດ. ເພິ່ນຊິໄປທາງໃດ ເພິ່ນຊິປະສົມມາກ່ອນ ເພິ່ນຊິຮູ້ຂ່າວຄືແຕ່ເຮົາບໍ່. ຈັ່ງວ່າແຫຼະ. ຢ້ານວ່າຂ່າວໝໍອັນທີ່ວ່າພົບນີ້ ສະກະເບາະເຮີເຖົ້າຕານນັ້ນນະ. ຢ້ານຢູ່ ຢ້ານຊຸມນີ້ນະ ເອາະແຕ່ເຊົ້າພຸ້ນນະ. ແລ້ວບໍ່ຮູ້ຈັກວ່າໝ່ອງຈຸດໝາຍເນາະ. ຈຸດໝາຍບາດນີ້. ແຕ່ເຮົານະເວົ້າຮູ້ຈັກຈຸດໝາຍ ແລ້ວກະເຖົ້າຕານພາມາກະຊິແຖວດຽວນີ້ແຫຼະ. ມີແຕ່ເລາະໆແຖວນີ້ເນາະ. ແມ່ນ ເລາະໆຢາມໆແຖວນີ້ ພໍໆໃຄແນ່ທຸກຄົນເລີຍ. ໄຕ່ ນີ້ນະ ນີ້ນະ ໄຕ່ຂົວບາດນີ້ ລົດຈັກໄປບໍ່ໄດ້ແລ້ວທາງນີ້ເນາະ. ບໍ່ໄດ້ເລີຍ ຈັກໄປບໍ່ໄດ້ແລ້ວ. ມີແຕ່ຍ່າງບາດນີ້ນະ ຍ່າງເລາະຂຶ້ນທາງທິດຕາເວັນຕົກທາງນີ້ເນາະ. ເລາະທາງນີ້ສາກ່ອນ ແລ້ວຄ່ອຍພາກັນຍ່າງເລາະກັບທາງຫຼັງພີ້. ບາງເທື່ອລາວພາລູກລາວເລາະຄືໄປຕາມຫ້ວຍ ຊອກຫາສະປູສະປາກິນ. ມາໝ່ອງນີ້ຮອດຈຸດສົງໄສທຸກຄົນເລີຍ ແຕ່ຈະເປັນເຄື່ອງຂອງລາວບໍ່ ຫຼືບໍ່ແມ່ນ. ວ່າລາວຊິເອົາເຄື່ອງມາຫຼາຍປານນີ້ ບໍ່ແມ່ນຕິ? ຫຶ? ໂອ້ ວ່າລາວຊິຫາບເຄື່ອງມາຫຼາຍ ຊິບໍ່ແມ່ນດອກ. ມີບັອກເຊີຜູ້ຊາຍນຳແດ່ ຢ້ານທີມງານເຂົາມາຫາຢູ່ຫາກິນຫັ້ນນະ. ແມ່ນບໍ່ເນາະ? ບໍ່ແມ່ນດອກ. ຍັງບໍ່ແມ່ນດອກ. ທີມງານເຂົາມາຫາຢູ່ຫາກິນ. ສົງໄສອາດຈະເປັນອັນ ທີມງານນາຍພານເພິ່ນມາຫາຢູ່ຫາກິນທຸກຄົນ ອາດຈະບໍ່ແມ່ນດອກ ທີ່ເປັນອັນ ເຄື່ອງຂອງຂອງເຖົ້າໜູນາກັບແມ່ນະ. ກໍມື້ເບິ່ງເຄື່ອງນີ້ຫຼາຍອີ່ຫຼີ ຄົງຈະບໍ່ແມ່ນເນາະ. ພາກັນເລາະຊອກກັນໄປເບິ່ງອີກ. ເວົ້າໃໝ່ອີກດາ. ເວົ້າຕອນເລີກ ເຂົາ ເວົ້າເສົານີ້ ບໍ່ຢູ່ຫ້ວຍມາຊານຫວາ ເຂົາຫ້ວຍມາຊານ. ເຈົ້າມື້ລາວໄປທາງນັ້ນ. ໂອ້ ໄປຫ້ວຍມາຊານ. ກໍແມ່ເຂົາຈັກເພີ່ມເຮັດໄຮ່ຢູ່ນີ້ນະ. ເຂົາໃຫ້ນ້ອງໄອ້ແບນະ. ແລ້ວເຂົາເຮັດ ແລ້ວເຂົາເມືອຂາຍມັນພ້ອມ ເອົາເຂົ້າກິນແລ້ວກໍ ຫັ້ນນະ. ເຮັດມື້ລະວານນີ້ ເຮັດມື້ຊືນນະ ໄອ້ແບໂທເຮົາໄປມື້ຄືນນີ້. ນີ້ພໍ່ບ້ານປະກາດ ແລ້ວກໍໄອ້ແບໂທໄປ ຢູ່ແຖວນັ້ນແຫຼະ ອ່ານວ່ານີ້ ຢູ່ແຖວມໍ່ໆທີ່ເຂົາເຫັນນັ້ນແຫຼະ. ສົງພົມມະຊານ ສົງພົມມະຊານທາງນັ້ນ ກັບຄືນໄປພຸ້ນເລີຍ. ເຂົາເຫັນທາງນັ້ນ ພາເຂົາມາພີ້ນີ້ ສັດໄປທາງນັ້ນໂລດ ທາງເມືອງຊາຍ. ວ່າມັນກໍຫາເບິ່ງ ຢ່າມັນສົງໄສຢູ່ນີ້ນະ ມັນມາຫາເບິ່ງກັນນີ້ ຖືວ່າຕູບໝໍນີ້ມັນຢູ່ພີ້ເດ້ນ້ອງ ເທື່ອມັນນຳຂຶ້ນມາພີ້ນະ. ແມ່ນ ໆ ກັບເລາະລົງນະ. ເຮົາຫາເລາະລົງ ຖືວ່າສົງພົມມະຊານກໍເລາະລົງໄປນີ້ແລ້ວມັນຍັງເຈີເນາະ. ຢ່າຢູ່ມໍ່ໆຫັ້ນແຫຼະ ບໍ່ໄປໄກດອກ ແຖວນັ້ນແຫຼະ. ຮ້ອນເທົ່ານີ້ ມາຕັ້ງຫຼັກໃໝ່ອີກຮອບບັດນີ້ນະ. ມາພົບພໍ້ທາງອັນຍາດຕິພີ່ນ້ອງເພິ່ນມາຕາມຫາແລ້ວ ເພິ່ນວ່າ ເພິ່ນຊອກມາແຕ່ໄກໆພຸ້ນແລ້ວວ່າ ມີແຕ່ບັດນີ້ຊິພາກັນເລາະ ເພິ່ນຊິຊອກຕາມຫ້ວຍລົງໄປພຸ້ນນະ. ໃນທາງທີມງານເຮົາໄປລັດຖ້າເພິ່ນຢູ່ທາງພຸ້ນນະ ໄປຊອກໄປພຸ້ນ ຈຸດທີ່ທາງຊາວບ້ານເພິ່ນເອົາເຂົ້າໃຫ້ກິນນະທຸກຄົນເອີຍ ແຖວນັ້ນແຫຼະ. ໄປ ເດີນທາງເລີຍທຸກຄົນເອີຍ ມັນຈະບໍ່ເສຍເວລາ ຈັກໜ່ອຍຍາມຄ່ຳມັນມືດ ເພາະມື້ນີ້ກໍອາກາດຮ້ອນເອົ້າຄືຝົນຈະຕົກນີ້. ຕອນນີ້ກໍເດີນທາງມາຮອດຈຸດພັກທີ່ອັນແຖວທາງລຸ່ມແລ້ວ. ອັນນີ້ຫ້ວຍຕົວເກົ່າບໍ່ຕົວນີ້ນະ? ຫ້ວຍຕົວເກົ່ານະ ມາແຖວລຸ່ມໝ່ອງອັນທີ່ລົດໄຖທີ່ເຂົາມາຊອກຫາກະຈອດນີ້ເຂົານີ້ ນາຍພານເພິ່ນມາຫາຢູ່ຫາກິນໝ່ອງນີ້ນະ. ໂຕນັ້ນ ປີ້ງປານັ້ນນະ ປີ້ງປາເພິ່ນມາຫາຢູ່ຫາກິນ ນາຍພານເພິ່ນຄົນນີ້ ຂ້າງໃນກະແຕໜູ ທີ່ເພິ່ນນອນພັກກະ. ໂອ້ ຄັກອີ່ຫຼີຂອງເພິ່ນນັ້ນນະ ເປັນໂໝດນີ້ເລີຍ. ຊາວບ້ານເພິ່ນມາຫາຢູ່ຫາກິນ ຫາຊ້ອນປູຊ້ອນປາທຸກຄົນ. ປາມັນຂັງໄວ້ນະ. ປາໂຕ ປາດຸກ ມີແຕ່ປາດຸກນະ ປາດຸກຄໍຂັງໃນກະຖັງນີ້ນະ. ຈັ່ງໝານ ຫາກິນໝານເນາະ. ຢູ່ປ່າຢູ່ພູເນາະ ຫຼາຍດອກ. ເກາະກະໄນກະແຕ. ໂອ້ ໄດ້ປາ ລົມບໍ່ ຫ້ວຍ ພໍດີໃສ່ເບັດໃສ່ມອງສ່ຳນີ້ເນາະ. ຄັກໆ ອັນນີ້ ສົງໄສ ອາດຈະສົງໄສເຂົາ ໜູນາກັບແມ່ອາດຈະຢູ່ລຳຫ້ວຍໂຕນີ້ແຫຼະ ແຕ່ອາດຈະຢູ່ທາງລຸ່ມພຸ້ນ ເພິ່ນອາດຈະບໍ່ຂຶ້ນມາຮອດແຖວເທິງນີ້ ກໍເລີຍພາກັນຄອຍຊອກເລາະຕາມຫ້ວຍລົງໄປທຸກຄົນເອີຍ. ເບິດຫຼາຍທຸກຄົນເອີຍ ບໍ່ຮູ້ແນວຊິຊອກຫາ ມີແຕ່ທາງດຽວນີ້ແຫຼະ ໃຫ້ເພິ່ນເປົ່າສະໄໜ ໃສ່ສຽງດັງໆນີ້ໄປ ເພື່ອໜູນາເພິ່ນໄດ້ຍິນ ຈະຕາມສຽງສະໄໜນີ້ມາທຸກຄົນເອີຍ. ເປົ່າສະໄໜຫາໜູນາກ່ອນ. ມາພໍ້ບັນດານາຍພານເພິ່ນມາແຕ່ຫາກິນພຸ້ນເລີຍ. ນາຍພານ ໄດ້ຢູ່ໄດ້ກິນເພິ່ນກໍໄດ້ຫຼາຍເດ້ ຫາກໍມາຄືນໜຶ່ງກໍຂັງຢູ່ໃນກະຖັງກໍບັກຫຼາຍໜຶ່ງ. ຊິໄປຫາເລາະມຸດປາຕໍ່ບັດນີ້ເນາະ. ວາງໄກບໍ່ ວາງມຸດປານະ? ບໍ່. ລຸ່ມນີ້ບໍ່? ອໍ ເພິ່ນມາຫາຊ່ອນພ້ອມທຸກຄົນເອີຍ ມາຊ່ອນກຸ້ງ ຊ່ອນປາ ຊ່ອນໜ້ຽວ ອາໄສມາແຕ່ຊອກກໍຂຶ້ນມາໄດ້ຫາແນວຢູ່ແນວກິນໃຫ້ເຂົາກິນນ້ຳ. ຜູ້ໃຫຍ່ຜູ້ຍິງບໍ່ເຫັນຢູ່ແນວກິນທຸກຄົນເອີຍ ຫາແນວຢູ່ແນວກິນນຳ. ປາຫຼາຍເນາະ. ຫຼາຍກໍນຳກິນ ຕັນໄວ້ແລ້ວ. ໂອ້ໂຫ ປານະ ໂອ້ ເອົາມອງປາຊິວມາໃສ່ນີ້ ອະຍະເລີຍນີ້ນະ. ປາລອຍໆຢູ່ ເອົາມອງປາຊິວມາໃສ່ໄດ້ການ. ປາຊິວເຂົ້າໝົດ. ປາຊິວເຂົ້າຄັກເລີຍ. ວ່າໄດ້ມາມື້ນີ້ ລີ້ຕາມຫີນເນາະ ເຂົາວ່າມີມາແລ້ວພັດເວົ້າ ລີ້ຕາມຫີນແນ່ ເດ້ ໂອ້ ພາກັນມາ ມືງຸມເອົາກໍໄດ້ ໄດ້ ປາໂທ້ ບໍ່ແມ່ນທຳມະດາໂຕນີ້ ງົມມັນກໍ ຊິໂຍບແລ ງົມເອົາທັງດິບນີ້ຊິ ຈັບດິບໂລດໄດ໋ ເຮົາເງືອບຫີນແລ້ວ ມັນມີຂີ້ຕົມເດ້ ອ່ະ ລອງເບິ່ງດູ ຜູ້ຊ່ຽວຊານແນ່ ເຈົ້າແມ່ນແລ້ວ ເຈົ້າເຄີຍຊ່ຽວຊານແນ່ ສູນບໍ່ ສູນບໍ່ ຂ້ອຍບໍ່ຊ່ຽວຊານປານໃດໄດ້ງົມນີ້ໄດ໋ ຄັນນອກຈາກປາມາຂະມັງອີ່ຫຼີອີ່ຫຼໍໄດ້ຢູ່ ນ້ຳໃສນີ້ ນີ້ຊິຍາກເລີຍ ໂອ້ຍ ມັນພໍດີໂຊນເນາະ ປາພັນຊະນິດອະ ຈັບຢູ່ ບໍ່ ນີ້ວາງນີ້ ມາວາງ ວາງນີ້ ວາງນີ້ ປາວາງນີ້ ປາຊິເຂົ້າທັງໝົດເລີຍ ວາງນີ້ຄືເດ ແລ້ວມັນກໍໄປຫາຕະນີ້ຄືເອີຍ ບໍ່ ລັດໄວ້ແລ້ວເດີຫັ້ນ ເອົາລະ ໄດ້ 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 ໂອ້ ພໍໄດ້ປີ້ງງ່າຍຍ້ອນນີ້ເດ້ ໃນການ ຖືວ່າເຈົ້າແມ່ນທຳມະດາເນາະ ສີມືດີຕົວນີ້ ສົນຢູ່ເຍີນີ້ເຮີ້ຍ ມັນເປັນໝາກຫີນເນາະ ສອນກະລຸກກະກັກ ສອນຍາກ ເອີຍ ເອີຍ ປີ້ງ ເອີຍ ປີ້ງດອງຜົມ ບໍ່ວ່າຢ້ານປີ້ງ ໂອ້ຍ ຈັກຫໍ່ ຮະ ມັນໄດ້ສາມຫໍ່ໄດ໋ ໄດ້ສາມຫໍ່ໄດ້ແລ້ວນີ້ ຫຼາຍເຕີບໄດ້ແລ້ວ ຫາໝໍ້ຕົ້ມໝີ່ກ່ອນທຸກຄົນເອີຍ ກອງທັບຕ້ອງເດີນດ້ວຍທ້ອງ ຖ້າໝໍ້ຟົດກ່ອນທຸກຄົນເອີຍ ຈັ່ງຄ່ອຍໃສ່ໝີ່ຕົ້ມ ຖືໝີ່ມານຳ ຄົນລະສາມສີ່ຫໍ່ ພໍໄດ້ຂະມັງມາ ພໍໄດ້ຕົ້ມກິນທຸກຄົນເອີຍ ໝໍ້ຟົດໄປທຸກຄົນເອີຍ ຈະເອົາໝີ່ລົງເລີຍບາດນີ້ ນ້ຳມັນເຄັມໄປບ້າງກໍດີໜ້ອຍໜຶ່ງ ຍົກເພິ່ນຍົກວັນນະ ນີ້ໄດ້ ນີ້ກໍຕັດໄມ້ກະບັ້ງມາຖອກໃສ່ໄມ້ກະບັ້ງ ເມນູຕົ້ມໝີ່ຮອບນີ້ ອ້າວ ບໍ່ຄືໄດ້ໄປຫາລ່າໄດ໋ມື້ນີ້ໄດ໋ ມື້ນີ້ມາຫາຄົນເດ້ ກິນໝີ່ໄປມື້ນີ້ນະ ຄັນໄປຫາເນື້ອຊິບໍ່ຢ້ານ ໄກ່ປ່າຫຼາຍແຖວນີ້. ຖ້ວຍຢູ່ປ່າຢູ່ດົງປະມານນີ້ທຸກຄົນເດ້ ໃຊ້ງານຫຼາຍປີເນາະ ມັນອາດຈະບໍ່ເກັ່ງປານໃດລະ ບໍ່ເກັ່ງປານໃດເດ້. ປ່າຄືເກົ່າ ນີ້ເຂົາລົງໄປປ່າທຸກຄົນ ມາ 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 ກິນເຂົ້າງາຍນຳກັນ ປະມານ 12 ໂມງປາຍແລ້ວດຽວນີ້ກະ ຄັບ ລົບໝີ່ຄືເກົ່າ ລົບໝີ່ຄືເກົ່າທຸກຄົນເອີຍ ເອົາມາ ປາກໍມັນບໍ່ໄດ້ເນາະ ໄດ້ປາຊິວສອງໂຕນີ້ ປາເຈ້ ຄັກເວີຍ ນີ້ແຈ່ວເມຍຕຳໃຫ້ນີ້. ທີມງານມາຊອກຫາໜູນາທຸກຄົນເດ້ ເພິ່ນຊິຊອກລົງໄປຖ້າລຸ່ມພຸ້ນ ເພາະເພິ່ນກິນເຂົ້າງາຍແລ້ວເພິ່ນເວົ້ານະ ຊວນກິນເຂົ້າກະເນາະ ເພິ່ນກິນກ່ອນລະ ເພິ່ນຈະໄປຖ້າພຸ້ນລະ ທາງໜ້າພຸ້ນລະເພິ່ນວ່າ ຈັກໜ້ອຍນຳໄປນຳຫຼັງກິນເຂົ້າແລ້ວກະ. ມາ ມາເດີ ມາເດີ ຫຳ ມາ ມາ ມາກັນກັນມາ. ຍົກຊົ່ວໝໍ້ເລີຍ. ມື້ນີ້ນະ ຄະແນນມັນຍັງມີແບບຖ້ວຍໝໍ້ເຂົ້າມາ ມາພົບມັນ ເພິ່ນນ້ອງໆເຂົານີ້ມາ ກິນເຂົ້າປ່າ. ຄືວານເຈົ້າມາກິນແຕ່ກະບັງບໍ່? ກິນກະບັງເລີຍ. ມີຖ້ວຍມີບ່ວງຫຍັງ. ອັນນີ້ມາປັບ ເອົານາຍພານເຂົາມາຫາຢູ່ຫາກິນຄົນເດີ. ຮ້ອນເປັນຮ້ອນເລີຍ. ແຊບເປັນແຊບບໍ່? ທັງແຊບທັງຮ້ອນ. ຊິມາດົງກິນນຳ ຜູ້ໃດວ່າແບບກິນຂ້າວມັນແຊບບໍ່? ແຮງແຊບ ກິນດົງເນາະ. ຄືມາດົງນີ້ມັນແຊບປານໃດ? ກິນເດີ ລ້າງຫ້ວຍມາ ມາແຮງ. ໄດ້ໝາກແຂ້ງພ້ອມ ໝາກແຂ້ງເອົານຳທີມງານເພິ່ນມາຫາໜູນາກ່ອນຫັ້ນລະ ເພິ່ນຊິເກັບໝາກແຂ້ງມາພ້ອມ. ຕາມຫ້ວຍ. ມັນເກີດເອງ. ເຫັນແຄ່ນີ້ເນາະ ຫົກມື້ນະ. ໂອ້ໂຕ ໝໍ້ນ້ອຍໆແຫຼະ ຢູ່ໄດ້ເດ້ ນ້ອຍໆເນາະ. ແຕ່ບໍ່ຢ້ານບໍ່ວ່າຊິເຂົ້າຢູ່ນຳ. ບໍ່ມີນັ້ນທຸກຄົນ ມັນບໍ່ມີຖ້ວຍ ຖ້ວຍບໍ່ຄຸກ ເລື່ອງນັ້ນເນາະ. ຖ້ວຍສອງເບີນີ້ກໍເລີຍເຊື່ອໝໍ້ເລີຍ. ເຮັດເຕັມທີ່. ກິນເຂົ້າປ່ານີ້ແຊບເນາະ ຕົ້ມໝີ່ກໍບໍ່ໄດ້ເຫຼືອ. ກິນເພິ່ນກໍແຊບ ເບິດລະ ເບິດລະ. ໂອ້ໂຫ ອີ່ມແລ້ວບາດນີ້ທຸກຄົນ ນີ້ແຫຼະເຮົາ ຕອນນີ້ກໍໄດ້ກິນເຂົ້າກິນນ້ຳອີ່ມແລ້ວທຸກຄົນເດ້ ມີແຕ່ຊິພາກັນກະກຽມແຍກເສັ້ນທາງໄປ ສ່ວນບ່າວຖຳເອງກັບອັນມາວັນຊໍເພິ່ນກໍຊິອັນເອົາລົດຈັກພຸ້ນໄປລັດຖ້າເຂົາຢູ່ອັນທາງແຍກພຸ້ນເລີຍ ແລ້ວກໍເລາະຊອກໄປຕາມທາງເລີຍ ແລ້ວກໍຕົ້ນຕານເພິ່ນກໍຊິເລາະຕາມຫ້ວຍ ເລາະໄປໃສ່ລັດຫາກັນພຸ້ນແຫຼະທຸກຄົນເດ້ ທາງແຍກພຸ້ນແຫຼະ. ທີ່ເຮົາມາຕາມເສັ້ນທາງທີ່ອັນຊາວບ້ານເພິ່ນເວົ້າໄວ້ວ່າ ເຫັນເພິ່ນຢູ່ທາງເສັ້ນນີ້ແຫຼະວ່າ ກັບແມ່ເພິ່ນ ເຂົາແກ່ມັນເມືອແລ້ວເຂົາພໍ້ ພໍ້ແລ້ວພໍດີເຂົາເອົານ້ຳໃຫ້ ເຂົາຊວນໜູນາຫັ້ນກັບເມືອເຮືອນ ແຕ່ແມ່ຫັ້ນບໍ່ໃຫ້ເມືອ ແມ່ຫັ້ນຈອງໄວ້ ກໍເລີຍຢູ່ນຳແມ່. ມື້ທີຫົກທີ່ການຕາມຫານີ້ກະທຸກຄົນເອີຍ ເຮົາຊິມາເບິ່ງແຖວນີ້ແຫຼະ ແຖວທີ່ເຂົາເຫັນນີ້ແຫຼະ. ໄປບາງຢ່າງນີ້ຂຶ້ນໄປກາຍໂພດ ກາຍເທິງ ກັບລົງມາລຸ່ມນີ້ບັດນີ້. ອັນນີ້ເຮົາກໍເລາະລົງມາ ເລາະຫາຕາມຫ້ວຍທີ່ຊາວບ້ານເພິ່ນເຫັນໄວ້ ພໍດີມາພໍ້ຕົ້ນຕານເພິ່ນຢູ່ຮິມທາງນີ້ ພາກັນຊອກລັດກັນມາເຈີກັນນັ້ນນີ້ ເພິ່ນວ່າເຫັນແລ້ວໝ່ອງທີ່ເຂົາເຄີຍຢູ່ນະ ເຂົານອນພັກຫັ້ນນະ. ລະຊິພາທຸກຄົນໄປເບິ່ງພຸ້ນນີ້ ປີບຫາແລ້ວຍັງບໍ່ໄດ້ຕອບ ເຫັນແຕ່ໝ່ອງເຂົາຢູ່ ເປັນມຸງນະ ໝ່ອງເຂົາຢູ່ເຂົານອນນະ. ນະ ຄົນອື່ນເລີຍຕອບນະ ບໍ່ແມ່ນແຕ່ໜູນາຕອບພຸ້ນນະ ອາຍລາວ ອາຍລາວຊອກ ອາຍລາວຮ້ອງປີບຢູ່ ເມື່ອຍແຕ່ປີບ. ເອົາໄຟມາດັງໄຟນອນນີ້ເນາະ. ທາງນີ້ເຂົາເຈົ້ານອນ ນີ້ໂທດນະ ເຂົາມາດັງໄຟເຮັດກິນຢູ່ນີ້ ສອງແມ່ລູກເຂົານະ ນອນ ໃສ່ນອນຂ້າງເຕົາໄຟນີ້ ໝາກສົງ. ພີ້ໝ່ອງນອນເນາະ ສົງໄສອາດຈະນອນຢູ່ນີ້ເນາະ. ແມ່ນ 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 ແມ່ນແລ້ວ ເຂົານອນຢູ່ນີ້ແຫຼະນີ້ ນີ້ ເຂົານອນນີ້ແຫຼະນີ້ນະ ເບິ່ງໂມດຫັ້ນນະ. ໝູ່ເບິ່ງການການເມືອໄຟຕັ້ງແຕ່ເຊົ້າ. ແມ່ນວ່າແຕ່ວານນີ້ນະ ໄຟນະ ມື້ເຊົ້າເຂົາມອດໄວ້ມື້ເຊົ້ານີ້ເນາະ ຍັງໃໝ່ຢູ່ເນາະ. ເອີ ແມ່ນນີ້ ຍັງໃໝ່ ເອີ ແມ່ນນີ້ ບ່ອນເອື້ອຍຂັນຢູ່ນີ້ນະ. ຍັງໃໝ່ໆຢູ່ນີ້ນະ. ເອົາແນວນັ້ນ ອັນນີ້ ນີ້ເຂົາເບິ່ງອັນນີ້ ໂອ້ໂລດ ນີ້ ຄົນຜູ້ອື່ນເຂົາຊິບໍ່ເຮັດແບບນີ້. ລາວສານບໍ່? ລາວຊິເຮັດແບບນີ້ ລາວຊິເຮັດປະຕິງປະຕອງ ຫ້ອຍນັ້ນຫ້ອຍອັນນີ້. ໂອ້ ຢ້ານແມ່ນແລ້ວເນາະ. ໂມດລາວແນວນັ້ນນີ້ ແມ່ນບ່ອນເອື້ອຍຂັນຢູ່ແຫຼະນີ້ ກັບໜູນາແຫຼະ. ຈະເຂົ້າໄປຈະນອນໃສຕໍ່ບາດນີ້? ເສັ້ນນີ້ໄປເບິ່ງແລ້ວບໍ່ ເສັ້ນນີ້ນະ? ມອດໄຟຂ້າງໃນເນາະ ນະ. ຕັກນ້ຳໝົດ ເຂົາເຜົາເຂົ້າຫຼາມກິນໄດ້ນະ. ຍ້າຍໝ່ອງແລ້ວ. ເບິ່ງດູ ເລື່ອງຢູ່ຫັ້ນ ເຂົາຫຼາມເຂົ້າກິນ. ໄປຫຼາຍມື້ແລ້ວເດ້ນີ້ ແມ່ນບໍ່ ມື້ນີ້ນະ ແຕ່ມື້ໜ້າດິນນີ້ກໍເປັນຂີ້ຝຸ່ນ. ເບິ່ງຊົງຂ້ອຍເບິ່ງວານນີ້ ໄປວານນີ້ ຍ້າຍວານນີ້ ໝ່ອງຢູ່ນີ້ ມັນຍັງກ້ຽງຢູ່ເດ້. ແມ່ນ ເບິ່ງໝ່ອງນີ້ ໃບໄມ້ບໍ່ໄດ້ຫຼົ່ນປົກຫຼາຍຊ້ຳ. ອັນນີ້ກໍສັກກະແຫ້ວເດ້ເນາະ. ອັນນີ້ກໍຍັງໃໝ່ໆຢູ່ ອັນນີ້ກໍທີ່ເພິ່ນເຮັດໂຊນີ້ນະ. ເຮັດເລື່ອງນີ້ເນາະ. ໂອ້ ລາວເຮັດ ແມ່ນໆໆ ອັນນີ້ ເຂົາກໍເລີຍ ໜູນາ ເມື່ອຍຄົນນີ້ ຕາມມາບໍ່ທັນ ປັບແລ້ວຍ້າຍກ່ອນພຸ້ນນະ. ເຫັນແຕ່ໝ່ອງ ເຫັນແຕ່ໝ່ອງຢູ່ກ້ຽງໄປລອຍຢູ່ຫ້ອຍ ໜູນານັ່ງຫຼິ້ນ ເທື່ອຫຼິ້ນມື້ນີ້ ແລ້ວກະທີ່ລາວສານນີ້. ຂ້ອຍວ່າແລ້ວຕ້ອງເສັ້ນນີ້ໂລດແຫຼະ ນີ້. ແມ່ນແທ້ໆ ທຸກຄົນສົງໄສນີ້ ອັນວ່າມັນ ຮອຍມັນຍັງໃໝ່ໆຢູ່ກັບມັນນີ້ ຄັນຍ້າຍກໍຍ້າຍບໍ່ໄກ. ເຫັນບໍ່? ແລ້ວ ຕົ້ນຂອງໃນດອງນີ້ບໍ່? ຈະຍ້າຍໄປໃສເດ້ເນາະ? ຮອຍວານນີ້ ອັນລາວສານນັ້ນສານນີ້ ຮອຍຍ່າງຍິງຢູ່ ຮອຍກ້ຽງ ໃບໄມ້ກໍບໍ່ໄດ້ຫຼົ່ນຊ້ຳ ໝ່ອງທີ່ລູກລາວຫຼິ້ນແປນໆຫັ້ນກະ. ແມ່ນແລ້ວ ແມ່ນແລ້ວ ມື້ແຖວນັ້ນແຫຼະ. ຄັນທາງເຂົ້າສວນມັນເຂົານະ ເຮົາ ມຶງເຮົາໄປເບິ່ງໂລດສວນມັນເດີ ສວນມັນກະທ້ອນ. ແມ່ນ ເປົາສະໄນທຸກຄົນເອີຍ ເປົາສະໄນຊອກ. ໂອ້ຍ ເມື່ອຍທຸກຄົນເອີຍ ເມື່ອຍແຕ່ຊອກຫາຍັງບໍ່ພົບເທື່ອ. ຈັກຊິເພິ່ນຊິຍ້າຍໄປໃສບຸກແຫຼະ. ເມື່ອຍແຕ່ຊອກລະ. ວິດກັນວານນີ້ທຸກຄົນນີ້. ຄັນວານນີ້ ຄັນມານີ້ເລີຍທີ່ ວານນີ້ບໍ່ໄດ້ເບາະແສເນາະ ບໍ່ໄດ້ເບາະແສ. ວານນີ້ພັດຫາກໍໄດ້ເບາະແສມື້ເຊົ້ານີ້ ມີທາງຊາວບ້ານເພິ່ນລາຍງານມື້ເຊົ້ານີ້ ຈັ່ງຈັກກໍຈັ່ງມາ ມາພົບກໍເຫັນຮອຍທີ່ເພິ່ນພັກທີ່ເພິ່ນຢູ່ນະ ພັດຍ້າຍໝ່ອງຊ້ຳບາດນີ້. ງານເຂົ້າເລີຍບາດນີ້ນະ ຈັກຈະໄປທາງໃດບາດນີ້. ທັນມາເນາະ. ຕອນນີ້ເຮົາອອກມາຮອດທາງໃຫຍ່ແລ້ວທຸກຄົນເອີຍ ເພາະວ່າມື້ນີ້ກະຈະໄດ້ຈົບພາລະກິດພຽງເທົ່ານີ້ສາກ່ອນທຸກຄົນເອີຍ. ພຸ້ນແຫຼະ ມື້ໜ້າຄ່ອຍພາກັນອົບຮົມກັນ ຖ້າກໍຊອກໃໝ່ອີກເທື່ອໜຶ່ງທຸກຄົນເອີຍ ວ່າເພິ່ນຊິໄປຢູ່ມຸມໃດແຈໃດ ທາງເສັ້ນໃດແດ່ ຄ່ອຍປຶກສາກັນໃໝ່ອີກທຸກຄົນເອີຍ. ມື້ນີ້ຈະໄດ້ພາກັນເດີນທາງກັບບ້ານສາກ່ອນ ເພາະວ່າຕອນນີ້ມັນກໍຊິຄ່ຳແລ້ວທຸກຄົນເອີຍ 3-4 ໂມງແລ້ວ ຈະຮອດບ້ານກໍຈະຄ່ຳແລ້ວ. ໄປເດີນທາງກັບບ້ານກັນກ່ອນທຸກຄົນ. ມາຮອດເຮືອນໜູນາແລ້ວທຸກຄົນເອີຍ ຫຼັງຈາກທີ່ພາກັນກັບມາແຕ່ຊອກຫາແຕ່ປ່າແລ້ວ ແຕ່ວ່າມື້ນີ້ບໍ່ເຫັນ ມື້ນີ້ພຸ້ນແຫຼະ ມື້ໜ້າຈະຄ່ອຍຊອກໃໝ່ທຸກຄົນເອີຍ. ມື້ນີ້ພໍແຕ່ຮູ້ຈັກວ່າທີ່ໝ່ອງເຄີຍຢູ່ຫັ້ນ ປະມານນີ້ ນີ້ໝ່ອງເພິ່ນເຄີຍພັກຢູ່ປະມານ 2-3 ມື້ແລ້ວ ໝ່ອງທີ່ພັກເຫັນນະກະ. ເອີ ບໍ່ເຫັນມາປານນີ້. ປົກກະຕິອ້າຍເພິ່ນເວົ້າວ່າປະມານໝ່ອງ ຄັນໄດ້ໄປເທື່ອລະຄືນໜຶ່ງສອງຄືນກັບມາ ແຕ່ຜິດປົກກະຕິໄດ້ໄປຊຸດນີ້ແຫຼະ 6 ມື້ແລ້ວຍັງບໍ່ກັບມາຄົນນີ້ ເປັນທິດແລ້ວເນາະ ທິດໜຶ່ງແລ້ວ. ປົກກະຕິເຄີຍໄປແລ້ວບໍ່ເກີນມື້ໜຶ່ງສອງມື້ເນາະ ມື້ໜຶ່ງສອງມື້ແລ້ວໄດ້ກັບເນາະ. ໄປຮອບນີ້ດົນຜິດປົກກະຕິທຸກຄົນ ຮອບນີ້ນະ ກໍເລີຍທາງພະຍາບານທາງນັ້ນເພິ່ນປະກາດ ພາກັນໄປຊອກຫາຢູ່. ລືມເອົາເຂົ້າອັນນີ້ອຸ່ນໄວ້ເດີ ເຂົ້ານີ້ອຸ່ນໄວ້ກັບໝີ່ໄວ້ຕົ້ມກິນໂລດ. ສະພາບການເປັນຢູ່ທຸກຄົນເດ້ ແລ້ວບຸນພາໜູນາໄປກິນເຂົ້າປ່າວ່າ ໄປຫາຢູ່ຫາກິນວ່າ ໄປລະໄປດົນອີ່ຫຼີນີ້. ຖ້າບ່າວມົນຊໍເພິ່ນມານຳຫຼັງທຸກຄົນເລີຍ. ຈັ່ງໃດກໍຝາກເປັນກຳລັງໃຈນຳເດີພໍ່ແມ່ພີ່ນ້ອງເອີຍ ວ່າຊິພົບຊິພໍ້ບໍ່ ແຕ່ກໍບໍ່ຢຸດການຕາມຫາເນາະ ກໍຈະໄດ້ຕາມຫາຕະຫຼອດທຸກຄົນເລີຍ. ແຕ່ສຳລັບຄລິບນີ້ກໍຈະໄດ້ຈົບພຽງເທົ່ານີ້ກ່ອນທຸກຄົນເດີ. ຂໍຂອບໃຈເບິດສູ່ຜູ້ສູ່ຄົນ ຮັບຊົມຄລິບຈົນຈົບ. ໂອກາດໜ້າຄລິບໜ້າເຈີກັນໃໝ່ທຸກຄົນເດີ. ສຳລັບຄລິບນີ້ບາຍບາຍ ສະບາຍດີ.